ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນເນາະ. ນີ້ຄືບັນຍາກາດລົງແຂກກ່ຽວເຂົ້ານາບ່າວບອນ ກະມີຫຼາຍຜູ້ຫຼາຍຄົນເນາະ. ກະນີ້ລະ ສັງຄົມລາວບ້ານເຮົາກະບໍ່ໄດ້ຊື້ ບໍ່ໄດ້ຫາ ບໍ່ໄດ້ຈ້າງເນາະ ມີແຕ່ວານເອົາ ຫຼືວ່າລົງແຂກນັ້ນແຫຼະພີ່ນ້ອງ. ກະລົງແຂກກ່ຽວເຂົ້າກະບໍ່ໄດ້ຈ້າງເນາະ ເພິ່ນກະສະໝັກໃຈມາຊ່ອຍ ເຮົາກະຂໍເພິ່ນ ຂໍເຫື່ອຂໍແຮງເພິ່ນ ບໍ່ໄດ້ຈ້າງເນາະ. ບ້ານບ່າວບອນ ປະເພນີແບບນີ້ບ້ານເຮົາກະຊິເລີ່ມເລືອນຫາຍໄປແລ້ວເນາະ ຖືວ່າເຫຼືອໜ້ອຍແລ້ວວ່າຊັ້ນຊະພີ່ນ້ອງ. ກະມີເນາະ ກະມີຫຼາຍຄົນຢູ່ 10 ກວ່າຄົນພຸ້ນລະ ມີ 10 ກວ່າຄົນຢູ່. ກະອາຫານການກິນກະມີເນາະ ນ້ຳແດງ ນ້ຳແຂງ ໂອ້ ນ້ຳເຢັນກະມີຫຼາຍຢ່າງຢູ່ພຸ້ນ. ມີແຕ່ຜູ້ບ່າວສ່ຳນ້ອຍກະຫຼໍ່ໆທັງນັ້ນເນາະ. ຜູ້ບ່າວບ້ານບ່າວບອນກະມີແຕ່ຜູ້ໜ້າຕາດີໆເດ້. ທາງນັ້ນກະບ່າວອອດເພິ່ນເນາະ ເພິ່ນກະຍິ້ມຫຼາຍຢູ່. ທາງນັ້ນກະ ທາງນີ້ກະມີບ່າວຂຸນ ພະຍາບານປ່ອງເຮົາແດ່ເນາະ ກະມີຫຼາກຫຼາຍ. ທາງນີ້ກະ ໂອ້ ມີແຕ່ໜ່ວຍງານເພິ່ນໄດ໋ ທາງນີ້ມີແຕ່ເຈົ້າໜ້າທີ່ເພິ່ນ. ທາງນີ້ ມາທາງນີ້ກະ ໂອ້ ນີ້ກະຫຼານຊາຍເດ້ນີ້ ບ່າວທັອບ ຍົກມືໃສ່ແດ່ ຍົກມືໃສ່ກ້ອງແດ່. ນັ້ນ ໂອ້ ຮູບຫຼໍ່ ຮູບຫຼໍ່ທັງນັ້ນ. ທາງນີ້ກະມີບ່າວໜູເນາະ ຊິພາມາເບິ່ງເພິ່ນ. ບ່າວໜູເພິ່ນກະໜ້າຊິແດມໆແດ່ໜ້ອຍໜຶ່ງ ຍັງໂສດເພິ່ນວ່າ ຍັງໂສດ. ຍົກມືໃຫ້ກ້ອງແດ່ ຍັງໂສດເພິ່ນວ່າ. ນີ້ເພິ່ນກະວ່າຍັງໂສດວ່າຊັ້ນ. ອ້າວ ທາງນີ້ເຈ້ຂຽວເພິ່ນກະມາແລ້ວພຸ້ນ. ໂອ້ຍ ສາວສວຍເດ້ນີ້ພຸ້ນ. ໂອ້ຍ ຍົກມືໃສ່ກ້ອງໃຫ້ແດ່. ໂອ້ ນັ້ນໆໆໆ ທາງນີ້ກະ ໂອ້ ບ່າວຂຸນເພິ່ນກະວ່າເພິ່ນຍັງໂສດເດ້ນີ້ພີ່ນ້ອງ. ກະ ໂອ້ຍ ມ່ວນເດ້ ບັນຍາກາດກະໄດ້ ກະລໍຊົມບັນຍາກາດໄປລອບໆເນາະ. ໂອ້ ກ່ຽວເຂົ້າກະຖືວ່າຫຼາຍໆເຕີບເດ້. ເຮົາກະຖືວ່າບໍ່ໄດ້ຈ້າງເນາະ ເຮົາກະ ວານເພິ່ນກະ ປະເພນີບ້ານບ່າວບອນກະເປັນແນວນີ້ລະພີ່ນ້ອງ. ໂອ້ຍ ວານ ບໍ່ແມ່ນຈ້າງເນາະ ບໍ່ຕ້ອງຈ້າງ ວ່າແຕ່ເຮົາກະລ້ຽງອາຫານການກິນເພິ່ນຕາມອັດທະຍາໄສຫັ້ນແຫຼະພີ່ນ້ອງ. ຖືວ່າ ໂອ້ຍ ບັນຍາກາດກະຖືວ່າມ່ວນເດ້ພີ່ນ້ອງ ຖືວ່າຄຶກຄື້ນຫຼາຍເຕີບວ່າຊັ້ນຊະ. ທາງນີ້ກະມີຫຼາຍຄົນຢູ່ພຸ້ນ. ນີ້ກະເຊົາຮົ່ມກຳລັງກິນນ້ຳອັດລົມ ນ້ຳຫວານພີ່ນ້ອງ. ເບິ່ງກັນໄປເລື້ອຍໆເນາະ ໄປເລື້ອຍໆພຸ້ນ. ໂອ້ ມີຫຼາຍຄູ່ຫຼາຍຄົນເດ້. ນັ້ນໆ ທາງນີ້ເພິ່ນແຮ່ງວ່າບໍ່ຫາ ບໍ່ເອີ້ນກະມາ ເພິ່ນວ່າ. ເຈ້ຂຽວເພິ່ນເນາະ ບໍ່ເອີ້ນກະມາ ເພິ່ນວ່າສະໝັກໃຈມາ ເພິ່ນວ່າເພິ່ນຄົນມີນ້ຳໃຈເນາະ. ເບິ່ງເພິ່ນແດ່ ຄົນກະໜ້າຕາດີເດ້ພີ່ນ້ອງ. ໂອ້ຍ ຖືວ່າເປັນສາວສວຍເລີຍທີດຽວເນາະ. ເພິ່ນກະ ເດ້ ເຈ້ໃຫຍ່ເພິ່ນ ເພິ່ນກະ ໂອ້ ອາສາສະໝັກມາຊ່ອຍ ເພິ່ນວ່າ. ເພິ່ນໄດ້ຍິນວ່າບ່າວບອນລົງແຂກ ເພິ່ນກະ ໂອ້ ໄປຊ່ອຍກ່ອນ ເພິ່ນວ່າ. ເພິ່ນກະເປັນຄົນມີນ້ຳໃຈເນາະ ໜ້າຕາດີ ມີນ້ຳໃຈວ່າຊັ້ນຊະ. ໂອ້ ຖືວ່າຫຼາກຫຼາຍ ຖືວ່າຊ່ວງນີ້ກະແດດໆ ແຕ່ກະບໍ່ມີໃຜທໍ້ຖອຍເນາະ. ຖືວ່າ ໂອ້ ສູ້ຊົນກັນຫຼາຍເຕີບພີ່ນ້ອງເອີຍ. ເພິ່ນກະ ໂອ້ຍ ເພິ່ນກະຜູ້ເຊົາຮົ່ມກະເຊົາຮົ່ມໄປນຳເນາະ. ກະເພາະວ່າຊ່ວງນີ້ມັນກະ ຫ້ວຍ ໃກ້ທ່ຽງແລ້ວເດ້ພີ່ນ້ອງ ມັນກະຮ້ອນເນາະ. ກະ ໂອ້ ຕາມບັນຍາກາດໄປກັນໄປເລື້ອຍໆພີ່ນ້ອງ. ມັກກະຢ່າລືມກົດໄລກົດແຊໃຫ້ແດ່ ກົດຊັບສະໄຄຣບ໌ໃຫ້ບ່າວບອນນຳເດີ ໃຫ້ຍອດວິວຍອດໄລຫຼາຍໆພີ່ນ້ອງເອີຍ. ມີຫຼາຍຜູ້ຫຼາຍຄົນເນາະ ກ່ຽວເຂົ້າ. ໂອ້ ຫຼາຍຄົນເດ້ 10 ກວ່າຄົນ ກ່ຽວເຂົ້າກະໄດ້ຫຼາຍໄຮ່ເດ້. ພຸ້ນ ແຕ່ພຸ້ນຮອດພຸ້ນ ກະຊິແລ້ວແລ້ວລະ ໃກ້ແລ້ວແລ້ວລະ. ນາບ່າວບອນກະໄດ້ ຖືວ່າໄດ້ຫຼາຍແລ້ວ ໃກ້ແລ້ວ ຄ່ອນແລ້ວພີ່ນ້ອງເອີຍ. ໂອ້ ມີ 10 ກວ່າຄົນຄັບ. ບັນຍາກາດເນາະ ບັນຍາກາດແບບນີ້ກະຫາຍາກໄດ໋ພີ່ນ້ອງ ເພາະວ່າມັນກະຊິເລືອນຫາຍໄປຈາກສັງຄົມບ້ານເຮົາແລ້ວເນາະ. ຖືວ່າແຖວບ້ານບ່າວບອນນີ້ກະຍັງມີຢູ່ ຖືວ່າຍັງຫາຍັງວານກັນໄດ້ຢູ່ ຍັງລົງກັນໄດ້ຢູ່. ແຂກນີ້ກະໄດ້ ເພິ່ນກະຊ່ອຍຢູ່ເຕັມທີ່ເນາະ ເພາະບໍ່ມີໃຜທໍ້ຖອຍພຸ້ນ. ໂອ້ ເພິ່ນກະຊ່ອຍເຕັມທີ່ເນາະ. ນີ້ລະສັງຄົມມະນຸດບ້ານເຮົາ ສັງຄົມບ້ານນອກຄອກນາເຮົາກະມີແຕ່ວ່າແຊແຮງກັນວ່າຊະ ເພິ່ນຫາເຮົາ ເຮົາຫາເພິ່ນ ເປັນແບບນີ້ລະພີ່ນ້ອງ. ຖືວ່າມັນກະ ຖືວ່າດີວ່າຊະ ເຮົາຢູ່ແບບ ຖືວ່າມີເປັນພີ່ນ້ອງ ຫຼືວ່າເພື່ອນບ້ານເນາະ ເຮົາຫາເພິ່ນ ຫາແຮງເພິ່ນ ເພິ່ນກະຊ່ອຍເນາະ. ຖືວ່າກະເປັນການກະຊັບມິດກະຊັບຄວາມສຳພັນເນາະ ລະຫວ່າງ ພີ່ໆນ້ອງໆ ເພື່ອນມິດສະຫາຍທີ່ ຫຼືວ່າເພື່ອນໆ ເພື່ອນບ້ານເນາະ ທີ່ວ່າເຮົາຢູ່ໃນໝູ່ບ້ານດຽວກັນ ເພິ່ນກໍຊ່ອຍເນາະພີ່ນ້ອງ. ກັບບັນຍາກາດແບບນີ້ລະ ກໍເບິ່ງກັນໄປເລື້ອຍໆເນາະພີ່ນ້ອງເນາະ. ມາຮອດຊ່ວງນີ້ກໍເປັນຊ່ວງບັນຍາກາດລ້ຽງແຂກເນາະ ອາຫານການກິນກໍມີ ໂອ້ ກ້ອຍ ລາບໄກ່ພີ່ນ້ອງ ມີຂະໜົມຈີນນ້ຳຢາແດ່ ເຂົ້າປຸ້ນບ້ານເຮົານັ້ນລະ ບ້ານເພິ່ນເອີ້ນຂະໜົມຈີນນ້ຳຢາເນາະພຸ້ນ. ນີ້ກໍເອື້ອຍບ່າວວອນນີ້ລະ ເຈ້ໃຫຍ່ເພິ່ນເປັນໄອ້ເຊຟ ປຸງອາຫານໃຫ້ ໂອ້ ເຊຟລະດັບภัດຕາຄານພຸ້ນເດ້ ເອື້ອຍຂ້ອຍນີ້ກໍໄດ້ ມັນທຳມະດາເດ້ ສົນໃຈກໍຕິດຕໍ່ເພິ່ນມາເນາະ. ນີ້ທາງນີ້ກໍຫຼາຍ ໂອ້ ນີ້ກໍມີ ແມ່ນຫຍັງຕົວນີ້? ຕົ້ມໄກ່ ຕົ້ມໄກ່ຢ່າງດີ ໂອ້ ນີ້ຄົນຕັກເສີບກໍເຈ້ຂຽວຄືເກົ່າ ຄົນສວຍພີ່ນ້ອງ. ນີ້ທາງນີ້ກໍກິນກັນໄປນຳແດ່ລະພຸ້ນ ຫຼົບກ້ອງສະໜັ່ນ. ກໍມີຂະໜົມຈີນນ້ຳຢາພີ່ ທາງນີ້ ທາງນີ້ ໂອ້ຍ ພີ່ຜູ້ກິນກໍກິນໄປນຳ ຈັ່ງໃດ ແຊບບໍ່? ໂອ້ຍ ກິນກັນແນມເບິ່ງກ້ອງແດ່ທ່ອນເນາະ. ທາງນີ້ກໍອ້າຍໃຫຍ່ເພິ່ນເນາະ ນີ້ກໍນີ້ລະ ເພື່ອນບ້ານບ່າວວອນນີ້ລະ ອ້າຍກີ້ເນາະ ເພິ່ນກໍມາຊ່ອຍ. ນີ້ກໍຄືເກົ່າ ບ່າວໜູໜ້າແຫຼມ ເພິ່ນກໍກິນຂະໜົມຈີນຢູ່ເນາະ ຍັງໂສດ ຍັງໂສດເພິ່ນວ່າ ຍັງໂສດ. ນີ້ມີແຕ່ບ່າວໂສດ. ໂອ້ຍ ນີ້ກໍໜຸ່ມຫຼໍ່ ນີ້ກໍບ່າວຂຸນເນາະ ໜຸ່ມຮູບຫຼໍ່ ນ້ອງຊາຍບ່າວບອນຄືເກົ່າ ເພິ່ນນີ້ກໍໄດ້. ນີ້ມາແລ້ວ ນີ້ກໍ ໂອ້ຍ ນີ້ກໍນ້ອງຊາຍອີກຜູ້ໜຶ່ງກັບຫຼານຊາຍນີ້ ບ່າວຈອງ ຜູ້ນີ້ນີ້ ຜູ້ນີ້ນີ້ຄືຊິບໍ່ໂສດແລ້ວເນາະ ມີລູກມານຳນີ້ແໝ ຜູ້ນີ້ບໍ່ໂສດ ຜູ້ນີ້ມີລູກມານຳວ່າຊັ້ນ. ອາຫານການກິນກໍຫຼາຍເນາະ ພຸ້ນກໍ ໂອ້ຍ ມີແຕ່ແນວເປັນຕາແຊບເນາະ ພຸ້ນ ໂອ້ຍ ລາບໄກ່ ກ້ອຍໄກ່ວ່າຊັ້ນກໍ ໂອ້ ບັນຍາກາດກໍ ອັນນັ້ນກໍ ໂອ້ ເຈ້ໃຫຍ່ເພິ່ນ ຍາຍໂຫຼເດ້ ໃສ່ເສື້ອໝາກກະແລັງນັ້ນນະເນາະ ແມ່ໃຫຍ່ເດ້ ເພິ່ນໃສ່ເສື້ອໝາກກະແລັງ ແມ່ເຖົ້າ ແມ່ເຖົ້າ ແມ່ໃຫຍ່ໂຫຼເນາະ. ໂອ້ ກໍອາຫານການກິນເນາະ ກໍຖືວ່າອຸດົມສົມບູນພຸ້ນພີ່ນ້ອງ. ໂອ້ ມີກ້ອຍໄກ່ ລາບໄກ່ເນາະ ມີແຕ່ແນວເປັນຕາແຊບເລີຍພຸ້ນ ຕົ້ມໄກ່ ລາບໄກ່ເນາະ. ນີ້ກໍ ໂອ້ ຜັກກິນກັບເຂົ້າປຸ້ນ ນ້ຳຈີນນ້ຳຢາ ຜັກຫອມລວກເນາະ. ກໍເບິ່ງກັນໄປເລື້ອຍໆເນາະ. ໂອ້ ເປັນຕາມ່ວນເລີຍພີ່ນ້ອງ ຖືວ່າເປັນບັນຍາກາດທີ່ອົບອຸ່ນຊະເລີຍທີດຽວເນາະພີ່ນ້ອງເນາະ. ກັບບັນຍາກາດນີ້ກໍໄດ້ພຸ້ນ ໂອ້ ກໍມີມາກໜ້າຫຼາຍຕາຫຼາຍ ມີຫຼາຍຄົນພຸ້ນ. ໂອ້ ບັນຍາກາດລອບໆ ເບິ່ງກັນໄປເລື້ອຍໆພີ່ນ້ອງ. ແຊບໆ ບັດນີ້ ລາບໄກ່ ຕົ້ມໄກ່ ຕົ້ມໄກ່ກ່ອນ ນີ້ເຂົາເຈັບຫົວ ສົດຮ້ອນໆ ຈັກບາດ ກິນກ່ອນ ຕົ້ມໄວ້ແທ້ ມັນບໍ່ຮ້ອນໄດ້ຕົ້ມນີ້ ເອົາໄປຄ້າງໄວ້ນີ້ ເອົາໄປຄ້າງໄວ້ນີ້ ເອົາເຕົາໄປທຽງຂ້າງນີ້ລະ ກິນໝໍ້ຮ້ອນ ເອົາເຜັດແລ້ວ ເອົາລົງໄປໃຫ້ລາວເລີຍ ລາວຊິແຈ່ວ ເຮັດໄກ່ ເຮັດໄກ່ຕາຍເນາະ ເຮັດໄກ່ຕາຍ ມຶງກິນໄກ່ເປັນບໍ່ ດຽວກູຊິໄປໃຫ້ເຂົາຈັບມາໃຫ້ ຕັດຄໍ ຕັດຄໍເລີຍ ເຫັນລູກບອນນັ່ງ ຍັງບໍ່ຄ່ອຍຈະໄກ່ຕໍ່ມາທາງ ກິນກັບພັນນີ້ໄກ່ຕາຍ ມາເວົ້າ ໂອ້ຍ ເສຍດາຍຢູ່ບໍ່ປອງ ຂ້ອຍກໍໄດ້ໝໍໄປເລີຍ ກໍເປັນໄກ່ເຈົ້າ ຕາຍດອກໄກ່ອັນ ບ້ານສະເພາະມາຂາຍດອກ ເອົາສອງໂລຈື່ນີ້ ລູກມັນມານຳຕົວນັ້ນເນາະ ຈອດເນາະ ຄົນລັກ ບ້ານລັກເຮົາເລີຍ ໃຫ້ໜ້ອຍພວກນີ້ເອົາມາສົ່ງ ເອົາໄປເລີຍນີ້ ຖ້ວຍສອງບໍ່ຫັ້ນ ຖ້ວຍສອງ ແມ່ນແລ້ວ ມັນກິນຕົ້ມນະ ກູຈົນເບິດ ແນວມັກ ບໍ່ ໄດ້ຢູ່ ວ່າບໍ່ມັກ ຍາກວ່າຖ້ວຍເດີ ໃຫ້ຕົວ ໃຫ້ຕົວ ຖ້ວຍເຮົາຫຼາຍຢູ່ ຫຼາຍເຕີບຢູ່ ຄົນມັນຢູ່ຫັ້ນເດ້ ມາຫັ້ນ ໂອ້ ແຊບບໍ່ທາງນີ້ພຸ້ນ ໂອ້ ກ້ຽງຖາດເດ້ພີ່ນ້ອງ ເພິ່ນຄືຊິແຊບຄັກຢູ່ດອກເພິ່ນ ທາງນີ້ກໍໄດ້ເພິ່ນ ໂອ້ ນ້ຳຢາໜຸ່ມຈີນເພິ່ນເນາະ ກໍ ໂອ້ ເປັນຕາແຊບເລີຍ ມີນ້ຳໜາ ມີຫຍັງເນາະ ເປັນຕາແຊບຢູ່ ແຊບພີ່ນ້ອງ ແຊບ ຕ້ອງຖາມຄົນກິນແຊບຢູ່ບໍ່? ຢ່າເອົາກູ ຢ່າເອົາກູ ຈັກໜ້ອຍ ອັນນັ້ນ ພໍ່ໃຫຍ່ເຫັນໃນເຟສ ໂອ້ຍ ຄືຜີຕາຍອຶດຕາຍຢາກ. ຜັກກໍໄດ້ ເຂົ້າປຸ້ນເນາະ ເປັນຕາແຊບພີ່ນ້ອງ ມີແຕ່ແນວເປັນຕາແຊບ ມີເຂົ້າປຸ້ນໜ້ອຍເນາະ ກໍມີຕົ້ມໄກ່ ແກງໄກ່ ລາບໄກ່ ໂອ້ ມີແຕ່ແນວເປັນຕາແຊບພີ່ນ້ອງ. ລາບໄກ່ ລາບເປັດ ມາ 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 ແຕ່ແນວເປັນຕາແຊບ. ອ່ະ ຄລິບນີ້ກໍເອົາໄວ້ສ່ຳນີ້ສາກ່ອນເນາະພີ່ນ້ອງເນາະ ກໍຢ່າລືມກົດຕິດຕາມ ກົດຊັບສະໄຄຣບໃຫ້ບ່າວບອນນຳແດ່ເດີພີ່ນ້ອງ ສະບາຍດີ.